ເຮັດຍາວໆໄປເລີຍບໍ່? ໃສ່ເບິ່ງ ຊິລອງເຮັດຍາວໆໄປເລີຍບໍ່ ຫຼືວ່າແນວນີ້ບໍ່? ຄັກແນວນີ້ແຫຼະ ຫົດງ່າຍເນາະ ຕ້ອງຫົດງ່າຍເລີຍ. ໄປແນວນີ້ເນາະ. ແນວນີ້ບໍ່? ຂຸດຂະໜານແມ່ນບໍ່? ຄືກັນບໍ່ທາງນີ້? ຫຶ? ຢຽບພີ່ນ້ອງ ຢຽບ. ມື້ນີ້ຈຶ່ງໄດ້ມາຂຸດນານ. ໂອ້ ເຂົ້າມາມື້ນີ້ ຕ້ອງເຮັດສວນຜັກ. ເອົາເຮັດພາມັນກິນ ບໍ່ໄດ້ເຂົ້າມາແລ້ວກໍໄດ້ຂຸດໃຫ້ກິນ. ບໍ່ໄດ້ສອນໃຫ້ທີມງານ. ຄືມັນຊິແໜ້ນໝົດແລ້ວເນາະ. ມັນຈະໄດ້ສັບມັນອີກເດ້. ມາສວນ ໃສ່ຈົກມັນອັນຕະລາຍ ໃສ່ສວນປອດໄພເນາະ. ໃສ່ຈົກມັນອັນຕະລາຍ. ສວນເຮົາ ຕອນທີ່ເຮົາຮຽນເນາະ ບໍ່ມີເນາະ. ໂອເຄ ພີ່ນ້ອງເອີຍ ເປີດພາບມາກະຢູ່ຫົວຂະໜານ ພີ່ນ້ອງເອີຍ ຊິຂຸດຂະໜານຕໍ່ ພີ່ນ້ອງເອີຍ. ເພາະວ່າເຮັດຫົວຂະໜານແລ້ວກະຊິຂຸດຂະໜານຕໍ່ເລີຍ ພີ່ນ້ອງເອີຍ. ນີ້ນ້ອງພິນກະນັ່ງ ສະບາຍດີເດີນ້ອງພິນ. ພາກັນມາປູສາດ ພີ່ນ້ອງເອີຍ. ນ້ອງຈັນທະນາ ສະບາຍດີເດີ. ພຸ້ນ ສະບາຍດີ ສະບາຍດີ. ສະບາຍດີ. ນອນສະບາຍດີ. ພີ່ນ້ອງເອີຍ ຂຸດຂະໜານ ບ່າວມິກ ບ່າວໄຊເປີດຄລິບ ພີ່ນ້ອງເອີຍ ແຕ່ວ່າຂຸດຂະໜານ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມາເອື້ອຍໜູນາ ພີ່ນ້ອງເອີຍ ສະບາຍດີເດີ. ສະບາຍດີເດີ ຂຸດຂະໜານ ເນາະ ພໍ່ແມ່ FC ຜູ້ໃຫຍ່ໃຈບຸນທຸກທ່ານ ທັງສອງບ່າວມິກ ບ່າວຊາຍ. ໂອເຄ ພີ່ນ້ອງ ກະຊິເລີ່ມຂຸດງານລົງມືຕໍ່ເລີຍ ພີ່ນ້ອງ. ໂອເຄ ໄປ ພີ່ນ້ອງ. ມົດແດງຫຼາຍເນາະ ມົດແດງ. ມົດແດງຫຼາຍອີ່ຫຼີ ພີ່ນ້ອງເອີຍ. ແດດມຽງໆ ບາດນີ້ເສັດ. ເຮັດນານແບບໃດ? ເຮັດຍາວໆໄປເລີຍບໍ່? ໃສ່ເບິ່ງ ຊິລອງເຮັດຍາວໆໄປເລີຍບໍ່ ຫຼືວ່າແນວນີ້ບໍ່? ຄັກແນວນີ້ແຫຼະ ຫົດງ່າຍເນາະ ຕ້ອງຫົດງ່າຍແດ່. ຈະໄປແນວນີ້ເນາະ. ຍ່າງຮອດນີ້ເນາະ ຈຶ່ງຄັກ ແນວນີ້. ແນວນີ້ເນາະ ກໍຫົດງ່າຍແດ່ແຫຼະ. ມົດແດງໄຟ. ເຮົາປູກໝາກພິກ ແຕ່ຄັນມັນໄດ້ກິນ ມັນປູກໝົດ. ແນວນີ້ບໍ່? ຂຸດຂະໜານແມ່ນບໍ່? ຄືກັນບໍ່ທາງນີ້? ຫຶ? ມົດຫຼາຍນີ້ເນາະ. ລອງຂຸດເບິ່ງ ນ້ອງຈັນທະນາ ເປັນບໍ່? ແນວໃດເຂົາຂຸດ? ເອົາກະຈົກ ລອງເບິ່ງກະຈົກ. ໂອ້ຍ ຈັກໜ້ອຍສັບຕີນເອງ. ກໍຢ້ານບໍ່ເປັນ. ບໍ່ໄດ້ດອກ. ບໍ່ ລາວກໍເຄີຍຂຸດແລ້ວນະ. ຂຸດກໍແຮງສ່ຳເພິ່ນນັ້ນເດ້. ອັນນີ້ນະ ອັນນີ້ກະເນາະ. ເອົາ ຄ່ອຍຊ່ວຍກັນ ຊ່ວຍໆກັນ ພີ່ນ້ອງເອີຍ. ຂຸດຕາມຮ່ອງ ຂຸດຕາມແຖວເດີນ້ອງ. ຈັກແມ່ນຫຼືບໍ່ນີ້? ແບບນີ້ງ່າຍກວ່າ ອອກແຮງອີ່ຫຼີເນາະ. ເປັນບໍ່? ບ່າວມິກ ບ່າວມິກ ບ່າວມິກກຳລັງມາແຕ່ທຳທຸລະ. ເຂົ້າຫ້ອງນ້ຳ. ນີ້ເອົານຳນ້ອງຈັນທະນານີ້ ນ້ອງທອຍນີ້. ມານີ້ ບ່າວເບິ່ງ ຂຸດແປງຂອບກ່ອນ ບ່າວມິກ. ບ່າວເຮັດວຽກ ຄືບໍ່ ບ່າວເຮັດວຽກ ຮະ ຄືບໍ່ ຄົນຂຸດ ຄົນຈັບຈົກຈັບສຽມນີ້. ບໍ່ຄື ບໍ່ຄືກໍຕ້ອງຄືແຫຼະ. ໂອ້ ພີ່ນ້ອງເອີຍ ຂຸດນ້ຳຢຽບນ້ຳເດ້ ມັນຈັ່ງແມ່ນ. ຢຽບ ຢຽບ ພີ່ນ້ອງ ຢຽບ. ມື້ນີ້ຈຶ່ງໄດ້ມາຂຸດນານ. ໂອ້ ເຂົ້າມາຄູ່ມື້ນີ້ ເຈົ້າຂອງເຮືອນບໍ່ມີແນວກິນຊິລ້ຽງ ສວນຄົວ ຕ້ອງເຮັດສວນຜັກ. ເອົາ ເຮັດ ຖ້າມັນຂຶ້ນມັນກໍເຂົ້າມາແລ້ວ ພໍໄດ້ເກັບເຫັດກິນ. ພໍໄດ້ຕ້ອນໃຫ້ທີມງານ. ບໍ່ມີຫຍັງຫຼາຍ ກໍຜັກກໍຍັງດີ. ມາມີກ່ອນ ເຮັດສວນຄົວ ພໍບໍ່ໄດ້ຊື້ກິນນະ ພີ່ນ້ອງເອີຍ. ພໍບໍ່ໄດ້ຊື້ ບໍ່ໄດ້ຊື້ຢູ່ຊື້ກິນ. ເຮັດແນວໃດເນາະ ບ່າວມິກເນາະ? ຄືບໍ່ ເສຍດາຍຈົກໜ້ອຍໂພດ ບໍ່ໄດ້ໃຈ. ອັນຈົກທີ່ໄປເສຍຫຍ້າ ອັນນັ້ນ ອ້າຍບ່າວນຸ່ງເນາະ ຕອນນັ້ນ ໂອ້ ຄັກເລີດ ແບບວ່າຂຸດນີ້ ຈົກ ຈົກ ຈົກໂລດ. ໂອ້ ຢ່າຢືນບ່ອນມົດເດ້ນ້ອງສະບາ. ໂອ້ ຂຸດນ້ຳຢຽບນ້ຳນີ້ກໍມ່ວນຢູ່. ເອົາສ່ວນຢຽບເປັນໄດ້ບໍ່ມິກ? ໄດ້. ຄືນີ້ແລ້ວມັນຊິແໜ້ນໝົດເນາະນ້ອງ. ເອົາ ຈະໄດ້ສັບມັນອີກເດ້. ຈັນທະນາກໍຊ່ວຍ. ມາ ມາ ສ່ວນນີ້ ຢຽບສ່ວນເອົາເບິ່ງ. ໃສ່ຈົກມັນອັນຕະລາຍເນາະ ໃສ່ສ່ວນມັນປອດໄພເນາະ. ໃສ່ຈົກມັນອັນຕະລາຍ. ສວນເຮົາຂຸດນານ ຕອນທີ່ວ່າ ຕອນທີ່ເຮົາຮຽນເນາະ ບ່າວມິກເນາະ. ເອົາໄປເອົາມາແລ້ວເວົ້າຮອດຕອນ ຕອນໄປຮຽນນີ້ ຄູກໍສອນວ່າໃສ່ຈົກມັນອັນຕະລາຍ ຕ້ອງໃສ່ສ່ວນ ມັນປອດໄພຫຼາຍ. ວ່າ ຄັນເຮົາຢຽບຖືກຂອງແຂງກໍມັນຊິຢູ່ເດ້. ຖ້າຈົກນີ້ບໍ່ຢູ່ເດ້ ແຕກຄຸມ. ຈົກນີ້ບໍ່ຢູ່ເດ້ ຈົກນີ້. ຮັບຮອງລົດປິວປຸ້ມ. ເດີ ພີ່ເດີ ຂະຫຍັນໃນມື້ນີ້ເດີ. ເກີດມາ ມາຕ້ອງເປັນຄົນຂະຫຍັນເດ້. ນີ້ແຕ່ວ່ານຳເພື່ອນ້ອງພິນ ໄວ້ລັດກັນບໍ່ນີ້? ລັດກັນ. ເຂົາດຽວ ຊິສຸດແລ້ວນັ້ນ. ລົດໄຟຊິຊົນກັນ. ໂອ້ ນ້ອງຈັນທະນາ ພໍ່ນ້ອງຈັນທະນາບໍ່ນີ້ກໍໄດ້. ເພື່ອ ຈັບຊື່ໆດອກ. ມົດແດງໄຟເດີ ມົດແດງໄຟເດີ. ໃສ່ມົດແດງໄຟນີ້ ຢຽບໂລດ ບໍ່ເປັນຫຍັງ. ເມື່ອຍບໍ່? ເມື່ອຍ ເມື່ອຍດອກ ສ່ຳນີ້. ເບິ່ງ ຈັກນານຊິບໍ່ໄດ້ບໍ່ 5-6 ນານ. ຫຼາຍນານເຕີບແລ້ວ. ໂອ້ຍ ໝົດມື້. ມັນປູກບັກພິກ ຂຸດແລ້ວເປັນຄຸ້ມ ເປັນຄຸ້ມ ຄືເຮົາຊິປູກໝາກແຕງ. ບໍ່ຈັກ. ສະບາຍ ເຮົາໃສ່ຝຸ່ນແບບນັ້ນ. ນີ້ລະບໍ່ ດຽວ ບໍ່ ນີ້ນະ ບົງ ນີ້ກໍບໍ່ປູກ ມັນບໍ່ມີ. ບໍ່ ມັນມີຢູ່ໃນແກງຂາຍ ເອົາມາບົງ ກັນໄດ້ມັນ ເອົາມາຫວ່ານ ແລ້ວກໍໄດ້ເຮົາແກງອັນນັ້ນ ເອົາໄປປູກ. ບໍ່ມີກໍຕ້ອງຫາແຫຼະ ບໍ່ມີເອີຍ ເຮັດແນວໃດ? ຈູດແກບແຫຼະ ນີ້ ບໍ່ມີປູເຕັມທີ່ເດ້. ແຖວນີ້ມີບໍ່ ແກບແຖວນີ້? ເຂົາເອົາຫຍັງຈູດຊັ້ນ ເຮັດຄານນີ້? ເອົາແກບກັນ. ຕ້ອງມີ ຕ້ອງໄປເອົາຢູ່ ຢູ່ນີ້ມີໂຮງສີ ກໍເຂົາບໍ່ຊູຊີນະຢູ່ນີ້. ໂອ້ ຊີຢູ່ບ້ານ. ເປັນລາຍເຂົາກໍໄປຊື້ ໄດ້ຊື້ອີກ ອັນແກບກໍຂາຍພີ່ນ້ອງ. ແກບກໍຂາຍເດ້ບັດນີ້. ແກບກໍຂາຍ. ຂາຍ ສອບເທົ່າໃດນີ້? 2,000 3,000 ບໍ່ຈັກ 5,000 ບໍ່ຈັກ. 5,000. ໂອ້ຍ. ແກບກໍຂາຍແລ້ວດຽວນີ້. ຫ້ຳກໍຂາຍ ແກບກໍຂາຍ. ຂາຍໝົດທຸກຢ່າງ. ໄປຊີທັງຢ່າງ ໄປຊີກໍເສຍເງິນ ຊື້ແກບກໍຍັງເສຍເງິນ. ຖ້າບໍ່ເອົາຫ້ຳກໍຄືແບບບໍ່ເສຍ. ຖ້າແບບ ບໍ່ ຖ້າເຮົາໄປຊີແຫຼະ ເຮົາໄປເອົາໄດ້. ເຮົາຊີ ຄືໄປຊີເຂົ້າຢູ່ໂຮງສີນີ້ ເຮົາກໍຍ່າງໄປເອົາແກບໄດ້. ເອີ ໄດ້. ຖ້າວ່າຈະຊິໄປເອົາໂດ່ງໆນີ້ບໍ່ໄດ້. ໂອ້ ປຸບປັບ ປຸບປັບ ປຸບປັບ. ໂອ້ຍ ມັນກໍໄລ່ສອບແລ້ວແຫຼະ ຈັກສອບ. ສອບ 5,000 10 ສອບກໍ 50 ແລ້ວ. 10 ສອບກໍ 50. ຈະໄດ້ໄປຊື້ແກບອີກເນາະ. ສາວໜູນາຊື້ເນາະ. ບໍ່ມີເປັນຄົນຈົກເດີ. ໂອ້ ຫຼາຍເຕີບຢູ່ເດີ. ເຂົາດຽວ. ນ້ອງພິນ. ໂອ້ ແມ່ບ່າວມິກ ນ້ອງພິນ. ບ່າວມິກສູ້ໆ. ເອົາຂີດອີກຂະໜາດໜຶ່ງ. ໄປກ່ອນ ຢູ່ໂຮມໄປ ບໍ່ໄດ້ຖ່າຍດອກ ໄປໂລດ ໄປໂຮມພຸ້ນ. ໂອ້ ເອົາຕົວນີ້ ຈັກຊື່ບໍ່ຊື່ໄດ້ນີ້. ເອີ ກະຄືກັນກັບຜູ້ນ້ອຍຫັ້ນແຫຼະ. ຫ່າງກັນ ເຮັດກະເຮັດມີເສັ້ນທາງຍ່າງໄດ້. ເອົ້າ ກໍມີຫັ້ນແຫຼະ ບັດເຮົາເຊີະຂຶ້ນເດ້. ເຊີະຂຶ້ນເດ້ ເອີ. ຫຼືວ່າເຮັດໝົດບໍ່ເຊີະ ດຽວເລີຍ ແປ້ງທາງນັ້ນແປ້ງທາງນີ້ຫັ້ນນະ ຫຼືວ່າຊິຕ່າງກັນບໍ່ ໝົດຂຸດນີ້. ຈັກແຫຼະ ແມ່ນ້ອງຈັນທະນາແຫຼະ. ລົມກັນເດີ ແດດ ແດດ ພີ່ນ້ອງເອີຍ. ແດດກະຢຸດ ແດດກະຢຸດ. ຄ່ອຍເຮັດ. ບ່າວມິກຊິສູ້ເອງ. ສູ້ ບ່າວມິກຢູ່ໃສກະສູ້. ຕາຍແລ້ວສູ້ເອງ. ເພື່ອນ້ອງພິນທຳໄດ້ທຸກຢ່າງ ຕົ້ນໝໍ້ເດ້. ເພື່ອທຸກຄົນນີ້ລະ. ມິກ ມິກ ເອື້ອຍກັບມົດແດງໄຟຄົບນີ້. ຢ່າແຫຼະ. ໄປອີກ. ຄົບໄປຫຼາຍໂລດ ຊ່ຳໜ້ອຍດຽວ. ເຮັດ ດຽວ ດຽວ ດຽວ. ເຂົ້າມາພີ້. ຫູໜວກ. ປູກາຍແລ້ວວຽກ. ມານີ້ ມານີ້ ຊິລ້ຽງເຂົ້າຈີ່ນີ້. ນ້ອງຈັນທະນາຫົວ ບໍ່ສາຍວ່າຊິລ້ຽງເຂົ້າຈີ່ ນ້ອງຈັນທະນາຫົວ. ໄປເອົາ ໄປເອົາ ໄປເອົາ. ເດີ ມາເດີ. ເອົາຫຍັງ ຈະກິນຫຍັງ? ເອື້ອຍໜູນາ ເອື້ອຍໜູນາຊິຈ່າຍບໍ່? ເອີ. ເອົ້າ ຄັນເອື້ອຍໜູນາຊິຈ່າຍ ເອື້ອຍໜູນາຈ່າຍ. ມີແລ້ວເຢັນໆບໍ່? ເອື້ອຍຊິຈ່າຍມື້ນີ້. ມີກະຫຼ່ຳບໍ່? ມີຫຍັງແດ່? ມີແຕ່ຂະໜົມເຂົ້າຈີ່ ເອົາບໍ່? ເອົາເຂົ້າຈີ່ກໍໄດ້. ເອົາເຂົ້າຈີ່ກໍໄດ້ບໍ່? ຖ້າເອື້ອຍໜູນາຊິລ້ຽງ. ວ່າມີກະຫຼ່ຳ. ຖ້າບໍ່ສາຍວ່າຊິລ້ຽງ ໃຫ້ເອື້ອຍໜູນາເພິ່ນຈ່າຍກ່ອນ ພີ່ນ້ອງເອີຍ. ບໍ່ມີຂອງເຢັນ ມີແຕ່ໄປຊື້ເປັບຊີມາກິນ. ຈັກໜ້ອຍໃຫ້ບ່າວມິກໄປຊື້ເປັບຊີ. ຢາກອັນນັ້ນ ໃບມັນຢາກເປື່ອຍນະ ໃບມັນຢາກເປື່ອຍ. ພັກ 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 ເມື່ອຍກະ ຄືບໍ່ຊື້ວ່າບ່າວມິກ? ບັດຈຶ່ງແປ້ງເນາະ. ຕໍ່ນານທີສອງ ແບບວ່າລວດເລັວທັນໃຈ. ລວດເລັວ. ເມື່ອຍກໍພັກເດີພີ່ນ້ອງເດີ. ນີ້ ບົດແລ້ວເດ້. ໂອເຄພີ່ນ້ອງ ດຽວໃຫ້ບ່າວມິກອັບເດດຕໍ່. ພັກຜ່ອນກ່ອນ ແດດມ້ຽງໆ. ບົດ ບົດ ບົດ. ພັກຜ່ອນນ້ອງຈັນທະນາ. ໂອ້ຍ ຈະເອົາຈົກໄປຂຸດຕໍ່ໃຫ້ມັນ. ນັ້ນໄດ້ອີກ. ເອົາສາຍພັກ ນ້ອງຈັນທະນາຊິໄປຂຸດຕໍ່. ໂອ້. ອ້າວ. ອ້າວ ປິ່ນຫຼັງໃສ່ກັນ ແມ່ກັບລູກ ປິ່ນຫຼັງໃສ່ກັນຢູ່ພຸ້ນ. ເຫື່ອແຕກເຫື່ອແຕນພີ່ນ້ອງເອີຍ. ກຳລັງຮ້ອນ. ພັກກ່ອນເດີແມ່ນ້ອງຈັນທະນາ ຖ້າເມື່ອຍ ເພາະວ່າເຮັດວຽກກໍຕ້ອງພັກແດ່ພີ່ນ້ອງເອີຍ ຖ້າເມື່ອຍ. ເຫື່ອແຕກເຫື່ອແຕນ ໃສ່ເສື້ອແຂນສັ້ນ ເສື້ອແຂນຍາວປະຢູ່ລົດ. ບໍ່ໄດ້ຖືໝວກມາພີ່ນ້ອງເອີຍ. ແດດມັນຮ້ອນ. ມັນແດດຮ້ອນ. ຄົນມີໃສ່ເຫັນຢູ່. ຢຸດມັນ. ໂອ້. ໂອ້ ຖືຫຍັງດີມາເນາະ. ໂອ້ ນ້ຳເຢັນໆມາແລ້ວພີ່ນ້ອງ. ຄົນໜາ ຖືຫຍັງດີມາ ນ້ອງຈັນທະນາ ນ້ອງຖອຍ. ໂອ້ ໂທ້ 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 ຄືໃຈດີແທ້. ຄືສະມາໃຈດີແທ້. ບໍ່ມີ ໂອ້ ເອົານ້ຳໃຫ້ບໍ່? ເອີ ຂອບໃຈເດີ. ໃຈເດີ ນ້ອງຈັນທະນາ ນ້ອງຖອຍ ເອົານ້ຳເຢັນໆ ແຕ່ບໍ່ເຢັນດອກເນາະ ເພິ່ນບໍ່ມີຕູ້ເຢັນ. ກໍຕ້ອງກິນນ້ຳອຸ່ນໄປກ່ອນເນາະ ບ່າວມິກເນາະ. ຄືຫວານເນາະ ນ້ຳນີ້ ຫວານຄືຊັອກໂກແລັດຫັ້ນນະ. ຊັອກໂກແລັດມັນບໍ່ໄດ້ຫວານ ມັນຂົມ. ມັນກໍຄືນ້ຳ. ເອົາບໍ່ມິກ ເອົາບໍ່? ໃຫ້ຍາຍໃຫ້ບໍ່? ຍາຍແລ້ວ. ອ້າວ. ເອົາ ເອົາແຫ້ງ. ບ່າວມິກພັກກ່ອນພີ່ນ້ອງ ພັກກ່ອນ ຮ້ອນ ກິນນ້ຳກິນໃນກ່ອນພີ່ນ້ອງເອີຍ. ກິນນ້ຳ. ຈັ່ງນັ້ນມີແຕ່ວ່າເຮັດວຽກ ບໍ່ກິນນ້ຳກິນໃນ. ໂອເຄ ພີ່ນ້ອງ ຈົບຄລິບເລີຍ ມາ ເອີ ພີ່ນ້ອງ ບ່າວຊາຍກໍຊິຈົບຄລິບໄປກ່ອນ ດຽວໃຫ້ທາງເອື້ອຍໜູນາ ແລ້ວກໍບ່າວມິກອັບເດດຕໍ່ຂັ້ນຕອນຂຸດຕໍ່ໄປ ພີ່ນ້ອງເອີຍ. ມື້ນີ້ຈັ່ງໃດກໍໝົດມື້ແລ້ວ ຢູ່ຂະໜານ ນ້ອງບຸດສະບາ. ໂອເຄ ພີ່ນ້ອງ ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ ເຮັດວຽກງານປະການໃດກໍຂໍໃຫ້ລາບລື່ນ ໃຫ້ສົມຫວັງປາດຖະໜາ ພີ່ນ້ອງ. ເອົາ ພົບພໍ້ກັນໃໝ່ EP ໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງ ບາຍບາຍ. ພົບພໍ້ກັນໃໝ່ຄລິບໜ້າ ຫຼືວ່າຄລິບຕໍ່ໆໄປ ພີ່ນ້ອງ. ໄປ ບາຍບາຍ ຢູ່ດີມີແຮງໝົດສູ່ຄູ່ສູ່ຄົນ ພີ່ນ້ອງ. ໄປ ບາຍບາຍ ພີ່ນ້ອງເອີຍ ບາຍບາຍ. ບ່າວມິກ ບາຍບາຍ. ບາຍ.